ປາໂຕ ພີ່ນ້ອງເອີຍເນາະ ຝາເຮືອນຂອງແມ່ຕູ້ແກ້ວ ສີດຽວກັນເດ້ກັບຢູ່ເຮືອນບ່າວແສນ ພີ່ນ້ອງເອີຍ. ເນາະ ສີດຽວກັນເລີຍ ປາ ສີແດງທັບທິມເນາະ. ມາມື້ນີ້ເພິ່ນເຂົ້າຜາແລ້ວ ພີ່ນ້ອງເອີຍ. ປາໂຕ ງາມອີ່ຫຼີອັນນີ້ເນາະ ຄັກໆໆໆ ພີ່ນ້ອງເອີຍ. ໂອ້ ດຽວຊິເຂົ້າໄປຫາທາງແມ່ຕູ້ແກ້ວເພິ່ນກ່ອນເນາະ. ເຮົາກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັນຕອນຄ່ຳໆ ແລງໆ ເນາະ. ຕອນນີ້ກະ 17 ໂມງ 36 ນາທີ ພີ່ນ້ອງເອີຍ. ຍັງເວັນຢູ່ເດ້ ພີ່ນ້ອງເອີຍເນາະ. ຕົກມາເປັນຍາມນີ້ນີ້ ມັນຈະນານຄ່ຳ ພີ່ນ້ອງເອີຍ. 5 6 ໂມງກໍຍັງແດດ ຍັງມີແສງແດດແສງຕາເວັນຢູ່ ພີ່ນ້ອງເອີຍເນາະ. ກໍຄືວ່າຍາມແລ້ງນີ້ ໂອ້ ສ່ຳນີ້ມືດແລ້ວ ພີ່ນ້ອງເອີຍເນາະ ໄປຕໍ່ທາງໃດບໍ່ໄດ້ແລ້ວ. ແຕ່ວ່າເວລານີ້ເນາະ ຊ່ວງນີ້ຍາມນີ້ກະເວລາກະໄຄແດ່ ພີ່ນ້ອງເອີຍ ບໍ່ຄ່ຳບໍ່ມືດປານໃດເນາະ. ໂອ້ ພີ່ນ້ອງເອີຍ ສີດຽວກັນເລີຍເນາະ ກັບອັນເຮືອນບ່າວແສນ ພີ່ນ້ອງເອີຍເນາະ. ຢູ່ເຮືອນບ່າວແສນເພິ່ນກະມີ FC ຄອມເມັນມາຢູ່ໝ່ອງຂອບຂ້າງມັນນີ້ເນາະ ນີ້. ເມື່ອວານນີ້ບ່າວແສນຖ່າຍລົງໄປ ເພິ່ນວ່າຄືຍັງບໍ່ທັນໄດ້ ຂອບຂ້າງຄືບໍ່ສ່ຳກັນວ່າຊັ້ນນະ ພີ່ນ້ອງເອີຍ. ແຕ່ວ່າເພິ່ນໃສ່ຢູ່ເນາະ ເພິ່ນໃສ່ປິດໄວ້ຢູ່ ພີ່ນ້ອງເອີຍ. ເມື່ອວານນີ້ຍັງບໍ່ທັນໄດ້ແລ້ວຄັກປານໃດນະ ບ່າວແສນຖ່າຍລົງວານນີ້. ແຕ່ວ່າມື້ນີ້ສຳເລັດຮຽບຮ້ອຍແລ້ວນີ້ ຕົງຂອບຕົງນີ້ມັນນີ້ ເພິ່ນຊິໃສ່ຜ້າແລ້ວກະມາແປະເຂົ້າກັນຊີ້ນະ ພີ່ນ້ອງເອີຍ. ມາແປະເຂົ້າກັນ ມັນກະຊິເປັນຫຼ່ຽມກັນໄປເລີຍເນາະ. ເພາະເພິ່ນຜ່າສອງຂ້າງເດ້ ຜ່າໃຫ້ມັນເປັນຫຼ່ຽມ ຫຼ່ຽມແລ້ວກະມາປະກົບເຂົ້າກັນ ແລ້ວມັນກະເປັນຫຼ່ຽມຕາມເສົາເລີຍນະເນາະ. ເພາະວ່າເມື່ອວານນີ້ເພິ່ນມາເກັບງານຢູ່ເຮືອນບ່າວແສນ ກະຍັງບໍ່ທັນໄດ້ແລ້ວເບິດນະ ພີ່ນ້ອງເອີຍເນາະ. ກະເລີຍຍັງມີຈຸດທີ່ວ່າໝ່ອງຂອບເສົາຫັ້ນນະ ພີ່ນ້ອງເອີຍເນາະ. ມັນກະຍັງເຫັນມັນຫຼ່ຽມສົ້ນຜາຢູ່ເນາະ. ແຕ່ວ່າມື້ນີ້ກະບໍ່ມີແລ້ວລະ ພີ່ນ້ອງ ເພິ່ນເກັບງານສຳເລັດຮຽບຮ້ອຍເບິດແລ້ວທຸກຢ່າງເນາະ. ອັນນີ້ຄືເວົ້າເຮືອນບ່າວແສນເດີ ພີ່ນ້ອງເດີເນາະ. ເວົ້າຄວາມໝາຍໃຫ້ພີ່ນ້ອງເພິ່ນຟັງ ທ່ານໃດທີ່ວ່າເພິ່ນຄອມເມັນມາມື້ເຊົ້ານີ້ແຫຼະເນາະ ມື້ເຊົ້າມື້ວານນີ້ແຫຼະ ວ່າຂອບຜາ ຂອບຫຼ່ຽມເສົາຄືເປັນຈັ່ງຊັ້ນຫັ້ນນະ ພີ່ນ້ອງເອີຍເນາະ. ແຕ່ຈິງແລ້ວເພິ່ນກໍຍັງບໍ່ທັນໄດ້ໃສ່ວ່າຊັ້ນຊະເນາະ. ໂດຍ ພີ່ນ້ອງ ເອົາ ຈັ່ງໃດກໍຂອບຄຸນຂອບຄຸນຫຼາຍໆທີ່ຄອມເມັນກັນເຂົ້າມາ ພີ່ນ້ອງເອີຍເນາະ. ໂດຍ ແມ່ຕູ້ ສະບາຍດີແມ່ຕູ້. ສະບາຍດີ. ມາອີກມື້ນີ້ເປັນແຮງອັນແດງອອງຕອງເນາະ ຝາເຮືອນກໍໄດ້ ເອົາກະລີ. ອັນນີ້ກໍເພິ່ນຫາກໍຂຶ້ນ ເຂົ້າແລ້ວມື້ນີ້ບໍ່ນີ້? ເຂົ້າມື້ນີ້ກັບອັນເພິ່ນທາລູກຕິ່ງ. ເອົ້າ ຄືເປັນສອງຫ້ອງບັດນີ້ແມ່ຕູ້? ບໍ່ຮູ້ນຳເພິ່ນ. ຮະ? ຫ້ອງດຽວລະຫວາ? ຫ້ອງດຽວໄດ໋. ເພິ່ນເຮັດສອງປະຕູຊື່ໆ. ອັນນັ້ນເຮັດສອງປະຕູບໍ່? ປະຕູລົງນັ້ນ ເພິ່ນວ່າອັນນີ້ປະຕູລົງພີ້. ປະຕູຫ້ອງນອນອັນນີ້ນະ. ອັນໂຕນີ້ໃຫ້ເຮັດເປັນປະຕູຂຶ້ນເນາະ. ແມ່ນ ຄືວ່າແນວນັ້ນແຫຼະ ເບົາຫຼີວ່າ. ມັນຈະເປັນໝວດໃດເດ້ພີ່ນ້ອງເອີຍເນາະ. ມັນແລ້ວພຸ້ນແຫຼະ. ຕອນນີ້ເຮົາກໍຍັງ ງາມຢູ່ ປະຕູເທົ່ານັ້ນກໍມີອີກອອກ. ປະຕູໃຫຍ່ຫັ້ນ. ແລ້ວກໍໂຕນີ້ໃສ່ລູກຕິ່ງກໍຂຶ້ນໄປນີ້ເນາະ ນຶກວ່າບໍ່ໄດ້ມີປະຕູເນາະ. ຄືວ່າໄດ້ ເຮົາກໍເຮັດປະຕູໄວ້ ບໍ່ໄດ້ໄວ້ເຄື່ອງໄວ້ຂອງ ບໍ່ໄດ້ເຮົາອອກໄປຫັ້ນໄປນີ້ ມັນກໍສະບາຍເນາະ. ເພິ່ນວ່າເຮັດຄັນໄດນີ້ ຄັນໄດແລ້ວເຮັດຕິດກັນ ວ່າສອງປະຕູນີ້ນະ. ເພິ່ນວ່າແນວນັ້ນ ເບິ່ງໄປມັນງາມຢູ່ດອກ. ເພາະວ່າຕອນນີ້ມັນຍັງບໍ່ແລ້ວເດ້ເນາະ. ອັນກໍມີແບບຢູ່ເດ້. ຄັກໆໆ ບັດນີ້ກໍ ແມ່ນ ຄັກຫັ້ນແຫຼະ. ເປັນວົງເປັນບານເພິ່ນກໍເອົາມາເບິດແລ້ວເນາະ. ເອົາມາເບິດແລ້ວ. ຄົບໄປແລ້ວ ບານກໍໄດ້. ແຕ່ມື້ອື່ນເພິ່ນຊິເຂົ້າພີ່ຊ່າງ ເພິ່ນວ່າ. ເຂົ້າອັນນີ້ບໍ່ ເວົ້າບໍ່ເປັນ. ບານປະຕູ. ແມ່ນ. ເຂົ້າບານ ບານກໍມີຈັກບົງອະ? ບໍ່ຮູ້ຈັກ. ເປັນສີ່ບົງບໍ່? ສີ່ບົງ ຫ້າບົງເນາະ. ຫ້າຫົກບົງບໍ່? ໂອ້ ໂຕໃຫຍ່ທາງນັ້ນເນາະ. ໂຕນັ້ນໂຕໃຫຍ່ ໂຕນັ້ນ ທາງນັ້ນໂຕໃຫຍ່ ທາງນີ້ໂຕນ້ອຍອີກ. ສອງອັນໂຕນັ້ນ. ຮະ? ປະຕູທາງລົງນີ້ນະ. ທາງນັ້ນກໍມີປະຕູເນາະ. ມີແຫຼະ. ມາພີ້ກໍມີປະຕູອີກບາດນີ້ ຊອດພີ້ເລີຍ. ແປວ່າລົງ ຖ້າເພິ່ນຊິເຮັດທາງຫຼັງນີ້ເປັນຄົວເປັນຫຍັງອອກມາເລີຍບໍ່? ລົງໃສ່ຕາໄຟພຸ້ນນະ. ແປວ່າເພິ່ນຊິຕໍ່ກັນຊິໄດ້ ກໍເລີຍລົງນີ້ເລີຍເນາະ. ແມ່ນ. ອັນນັ້ນປະຕູໃຫຍ່ເນາະ. ປະຕູໃຫຍ່ລົງພຸ້ນ. ປະຕູໃຫຍ່ລົງພຸ້ນ ແລ້ວກໍລົງພີ້. ເຂົ້າພຸ້ນ ປະຕູກໍໄຂພຸ້ນເດ້. ຂຶ້ນພີ້ລົງພຸ້ນ ລົງພຸ້ນຂຶ້ນພີ້ກໍໄດ້. ແມ່ນ ຄັກໆໆເນາະ. ຄັກແລ້ວເນາະ ມັນກໍລົງສະບາຍ. ຂຶ້ນໄດ້ລົງໄດ້ເບິດທຸກທາງເນາະ ປະຕູເນາະ. ຂຶ້ນເບິ່ງກ່ອນເດີ ປະຕູ. ໂດຍ ໄດ້ເລີຍ ຂຶ້ນເບິ່ງຢູ່ນະ. ທັນໄດ້ປັດເກັບອັນນັ້ນບໍ່ເບິດ ບໍ່. ນີ້ເດ້ພີ່ນ້ອງເອີຍ ນີ້ ປະຕູນີ້ລົງນີ້ກໍໄດ້ເນາະ ລົງນີ້ຂຶ້ນນີ້ກໍໄດ້ພີ່ນ້ອງເອີຍ. ແລ້ວກໍມາເບິ່ງນີ້ກໍຂຶ້ນນີ້ກໍໄດ້ເນາະ. ຕົວນີ້ຈະເປັນຫ້ອງໂລ່ງຕົວນີ້ເນາະ ແຕ່ວ່າເພິ່ນກໍຊິເຮັດແບບວ່າເພື່ອໄວ້ປິດປະຕູເວລາເຮົາບໍ່ຢູ່ຊີ້ນະ ມັນກໍກັນໄດ້ຫຼາຍຢ່າງຫຼາຍແນວພີ່ນ້ອງ. ເຮັດລູກຕິ່ງໃສ່ພ້ອມ ແລ້ວກໍປິດປະຕູໄວ້ ມັນກໍປອດໄພເນາະ. ເຄື່ອງຂອງເຮົາເວລາເຮົາຊິໄປຫັ້ນໄປນີ້ກໍສະບາຍ. ໂຕ ໂອ້ ຫ້ອງນີ້ເພິ່ນຕີຂອບເອົາໄວ້ຊິໂລດນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ເພິ່ນບໍ່ໄດ້ເອົາຕາມເສົາເນາະ ເພິ່ນເອົາຕາມແບບຕົວນີ້ມາອອກມາອີກພີ່ນ້ອງເອີຍເນາະ ເພາະວ່າມັນອາດຈະໄດ້ກວ້າງຂຶ້ນອີກນະ ວ່າໄດ້ກັນເນາະ. ມານີ້ກໍປະຕູໃຫຍ່ພີ່ນ້ອງເອີຍ ເພິ່ນເພີ່ມຫ້ອງຂຶ້ນອີກເນາະ ຕັ້ງເຊີງໃສ່ຫັ້ນ ໃສ່ຝາລຽບຮ້ອຍ. ສີແດງອ່ອງຕ່ອງພີ່ນ້ອງເອີຍ ສີດຽວກັນເລີຍກັບຢູ່ເຮືອນບ່າວແຊນພີ່ນ້ອງເອີຍ ແດງທັບທິມ. ມານີ້ກໍມີປ່ອງຢ້ຽມອີກພີ່ນ້ອງເອີຍເນາະ ມີປະຕູໃຫຍ່ ມີປ່ອງຢ້ຽມ ແລ້ວກໍມີປ່ອງຢ້ຽມ ແລ້ວກໍມີທາງອອກເນາະ. ໂອ້ ເຂົ້ານີ້ລົງຫັ້ນ ຊອດພຸ້ນພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ຫຼາຍປະຕູຂະໜາດພີ່ນ້ອງເອີຍເນາະ. ເພິ່ນຄືບໍ່ອອກມານີ້ລະ ລົງພີ້ເລີຍລະກໍໄດ້ເນາະພີ່ນ້ອງເອີຍ. ອັນນີ້ກໍຄືຄວາມຄິດບ່າວແຊນເອງເລີຍພີ່ນ້ອງເດີເນາະ ຂໍອະນຸຍາດນຳ. ອັນນີ້ມັນກໍມີແບບແຜນຂອງເພິ່ນເນາະ ແຕ່ວ່າເຮົາກໍເພິ່ນວ່າ ຄືບໍ່ເອົາປະຕູໃຫຍ່ອັນດຽວ ແລ້ວກໍອອກມານີ້ ແລ້ວກໍລົງນີ້ນະ ອັນນີ້ລົງນີ້ເລີຍ ປະຕູຕັ້ງໄວ້ພ້ອມທັງສອງອັນເລີຍ. ໂທ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ເພາະວ່າເພິ່ນວົງຕັ້ງວົງກອບວົງກົບໃສ່ຮຽບຮ້ອຍພຸ້ນແຫຼະເນາະ. ລູກຕອກລູກຕິ່ງກໍທາສີເປັນທີ່ຮຽບຮ້ອຍແລ້ວ. ໂອ້ຍ ຄັກແນ່ເດ ງາມຂະໜາດເລີຍພຸ້ນນະພີ່ນ້ອງເອີຍ ລູກຕິ່ງເພິ່ນເນາະ. ນີ້ພີ່ນ້ອງເອີຍ ເພິ່ນທາສີລູກຕິ່ງໄວ້ເບິດຮຽບຮ້ອຍ ເຮືອນແມ່ຕູ້ແກ້ວເນາະ. ໂອ້ ທັງລູກນ້ອຍລູກໃຫຍ່ທາແຫຼະພີ່ນ້ອງເອີຍ. ແດງອ່ອງຕ່ອງ ສີດຽວກັນເລີຍກັບອັນໄມ້ໂຊລາ. ຂຶ້ນມາເທິງກໍຖືວ່າແໜ້ນໜາດີ. ໝໍນີ້ ໝໍນີ້ພີ່ນ້ອງເອີຍ ໝໍນີ້ກໍລົງໄດ້ອີກນີ້ເນາະ ມີຫ້ອງມີປະຕູເດ້ພີ່ນ້ອງເອີຍ. ນີ້ ໝໍນີ້ກໍລົງໄດ້ ຢູ່ຫ້ອງກໍເຂົ້າອອກໄດ້ອີກ. ໂທ້ ຄັກຫຼາຍ ຄັກຫຼາຍ. ງາມແລ້ວເຮືອນແມ່ຕູ້ແກ້ວນີ້ພີ່ນ້ອງເອີຍ ເຮັດອ່ອງຕົງຢູ່. ຫຍັງນະ ກິນຫຍັງນະ? ປີ້ງໄກ່ວ່ານີ້ ໄປບໍ່ໄດ້ເພິ່ນ. ກິນປີ້ງໄກ່ບໍ່? ປີ້ງໄກ່ ປີ້ງແຕ່ວ່າ ເບິ່ງ ເບິ່ງ ຊິໄປເອົາເຝີມາໃຫ້ກິນ. ຊື້ເຝີມາຕ້ອນເພິ່ນຢູ່. ມັນບໍ່ກິນອັນນ້ຳຕົ້ມນະ. ຮະ? ມີຫຍັງໃຫ້ກິນມື້ນີ້? ເອີ ກິນເຝີ ລູກຊີ້ນ ຕົ້ມໃຫ້ຢູ່ ມັນບໍ່ກິນນີ້ນະ ຫຼາຍຢູ່ນີ້ນະ. ມັນບໍ່ກິນນີ້ເດ້. ໂອ້ ເພິ່ນເຮັດລາບເດ້ເວັນນີ້. ເຮັດລາບບໍ່? ເອົາມາແຕ່ ເຮັດລາບຕົ້ມບໍ່? ມັນກິນເຝີກັບລູກຊີ້ນ. ເບິ່ງ ຊິເອົາໄປເອົາມາໃຫ້ເດີ. ໄປເອົາເພິ່ນກ່ອນ. ນ້ອງເພິ່ນກຳລັງກິນເຝີພີ່ນ້ອງເອີຍ ກຳລັງກິນເຂົ້າ. ໄມນີ້ ຈະບໍ່ຢາກຕິດເດ້. ດຽວກໍຕິດ ດຽວກໍເປີດຢູ່ ໄມກໍໄດ້. ບໍ່ຢາກແໜ້ນປານໃດພີ່ນ້ອງເອີຍ. ມາ ເປີດໄປໃຫ້ຕູ້ແກ້ວກ່ອນ. ດູດມືນີ້ບໍ່ໄດ້ກິນຍ້ອນເດ້ນີ້ເນາະ. ໄປຕູ້. ເອີ ຂະມຸກ ຮ້ອນໆເລີຍເດ້ນີ້. ແນວຮ້ອນໆເນາະ. ແນວມັນເຫືອກແຮງ. ໄປກິນຫ້າມື້ເດືອນແຕ່ກະຕຸ້ຍກະໝ່ອງ. ເອົາມາພີ້. ປັ່ນຊະນີ້ເບິດ ນ້ຳມັນຢູ່ພີ້ ອັນນີ້. ເອົາໄປ ກິນເຂົ້າກັບ ພີ້ກ່ອນນີ້. ແບ່ງກັນ ແບ່ງກັນກິນເນາະ. ມັນບໍ່ໄດ້ມາສົນເດ້ ມັນບໍ່ໄດ້ມາສົນ. ໃຜ? ມັນມາແລ້ວມັນຢາກເຂົ້າບັດນີ້. ເພິ່ນໄປຫຼິ້ນໃສແມ່ຕູ້? ໄປຫຼິ້ນຜູ້ຕ່າງບ້ານ ມັນບໍ່ໄດ້ມາສົນໄດ້ດຽວນີ້. ບໍ່? ແຕ່ຖ້າອັນນັ້ນມານີ້. ຮູ້ຄືກັນ. ຍາກໄປລູກ ແມ່ຊິປັ່ນດອກ. ແມ່ເອົາລູກຊີ້ນໃຫ້ເຮົາຊ່ຳນີ້ເດີ. ຊ່ຳນີ້. ມັນມີຈັກກ້ອນລະບາດນີ້ລູກຊີ້ນ? ມັນບໍ່ຮູ້ດອກ ອັນໜຶ່ງ ສອງ ສາມ ຫ້າ ຍັງເວົ້າຢູ່. ເອົາແມ່ ມັນມີອັນດຽວກັນ. ອັນໃດ? ເອີ ຄີບບໍ່ເປັນ ນັ່ງຢູ່ຊື່ໆ. ຄີບເປັນ. ຊື້ມາໃຫ້ເພິ່ນຊຸດໜຶ່ງພີ່ນ້ອງເນາະ. ເອົາ ໂດຍ ແບ່ງກັນກິນ. ກິນແຕ່ແນວແຊບໆ ວ່າແຊນມາໄດ້ກິນແລ້ວນະ. ພີ່ນ້ອງເອີຍ ຊື້ເຝີເນາະ ເຝີກະເຝີທີ່ວ່າເຂົາເຈົ້າເຮັດໄວ້ນະ ລວກຮຽບຮ້ອຍແລ້ວ ຍັງຮ້ອນໆຢູ່ ຍັງບໍ່ທັນເຢັນຊ້ຳ. ມີແຕ່ຕອນເນາະ. ມີແຕ່ຕອນ. ມີແຕ່ຕອນຊີ້ນນະ. ແລ້ວຊີ້ນໄກ່. ໂອ້ຍ ອັນຈະພາ ເຝີສູດໄທເດ້ພີ່ນ້ອງເອີຍເນາະ. ຄັກອີ່ຫຼີເນາະ. ເຝີໄກ່ສູດໄທ ເພິ່ນມາຂາຍຢູ່ບ້ານເຮົາ ເພາະວ່າຢູ່ບ້ານເຮົານີ້ມີ ທີ່ເຫັນຢູ່ແຖວນີ້ນະ ກໍຄືອັນຮ້ານເພິ່ນ ຮ້ານເພິ່ນນີ້ແຫຼະທີ່ວ່າຂາຍນະ ບໍ່ຄືໝູ່ຊີ້ນະ. ເມືອງອຸທຸມພອນເຮົານີ້ບໍ່? ສ່ວນຫຼາຍກໍບໍ່ເຫັນເດ້. ສ່ວນຫຼາຍມັນກະ ອັນນີ້ເຂົາເຈົ້າເອົາສູດມາແຕ່ໄທເນາະ. ສູດມາແຕ່ໄທພຸ້ນ. ເບິ່ງ ເບິ່ງ ເບິ່ງ. ຢູ່ພາໂອນນ້ຳບໍ່ເປັນນະ. ໃສ່ບໍ່ຄັບ? ໃສ່ບໍ່? ຊີ້ນໄກ່ກໍໃຫ້ກວ່າຊີ້ນໝູເນາະ. ຊີ້ນໄກ່ບໍ່ອັນນີ້? ຊີ້ນໄກ່ເດ້. ຖ້າກໍດຽວວ່າຊີ້ນໝູ ກິນເບິດ ມື້ນັ້ນກໍຖິ້ງກິນເບິດເນາະ ຖິ້ງ. ແມ່ຕອກອີກສາມເທື່ອກິນ. ເປີດໄກ່ໄດ້ໄໝ? ໂລດເນາະ. ອໍ ມີຜັກນຳບັດນີ້. ໄປຫາບ່ວງໄປລູກ ຜັກກໍມັນລະກິນຈົນເບິດມື້ນັ້ນກະ. ໄກ່ ໄກ່ບໍ່ຄືໝູ ວ່າຊັ້ນກໍໄດ້ ມັນເປັນເນື້ອ ຄືເນື້ອເລີຍ. ຄືເນື້ອໝູ ເນື້ອສົດໆເນາະ. ເພາະເພິ່ນຕຸນຮຽບຮ້ອຍເລີຍ. ຫາຖ້ວຍນີ້ ແມ່ເອົາລູກຕົວ. ເອົາບ່ວງມາ ມານີ້ແມ່ຊິປັນ. ໂທ້ ກິນເບິດຢູ່ພຸ້ນເນາະ ບາດນີ້ເນາະ. ແລ້ວ ແລ້ວແລງໄດ້ມື້ນີ້ເນາະ. ໂອ້ຍ ມັນບໍ່ໄດ້ກິນ ມື້ນັ້ນມັນບໍ່ໄດ້ກິນ ຖິ້ງມາກໍເອົານີ້ມາກິນ ແລ້ວກໍກິນມັນໜ້ອຍໜຶ່ງ. ອີ່ມຄັກອີ່ມແນ່. ແມ່ບ່ວງຢູ່ໃສ? ແນວແລງເດ້ ບ່ວງຢູ່ຕາລາງເພິ່ນບໍ່ມີ. ທ່ານຊິເຮັດຫຍັງຊະ ຄືແດງຄັກແທ້ນີ້? ອັນນີ້ບໍ່ວ່າຊິອຸ່ນເຂົ້ານີ້ ຄືລະກໍຢ່າແລ້ວ. ວ່າຊິອຸ່ນເຂົ້າ ວ່າຊິອຸ່ນເຂົ້າ ໄປຕູ້ແລ້ວກໍບໍ່ຮູ້ວ່າຊິຊື້ເຝີມາເນາະ. ອຸ່ນເຂົ້າເຢັນ ອັນນີ້ໃຫ້ກິນເຂົ້າເຢັນ ເຂົ້າອຸ່ນ ແຕ່ວ່າເຂົ້າອຸ່ນນະ ເພິ່ນຍາມເຂົ້າມາແລ້ວ ສະຕິມໃຫ້ເຂົາເຈົ້າກິນ. ຊ່າງເພິ່ນເມືອແລ້ວຕິ ໄປຕູ້? ເມືອແຕ່ເວັນໄດ້ມື້ນີ້. ເພິ່ນຄາວຽກ. ເມືອແຕ່ເວັນເນາະ. ບ່ວງບ່າວອຸຫຼີໄດ້ ອັນນີ້ໄປໄວ້ໃຫ້ເພິ່ນເດີ. ເຮົາລົງໄປເອົາອັນສອງອັນ. ເບິ່ງແນ່ ຊິຮູ້ຊິສັງເດໃຫຍ່. ພີ່ນ້ອງເອີຍ ເພິ່ນງາມແຫຼະ ໃກ້ຊິແລ້ວແຫຼະ ເພິ່ນກໍໄດ້ເນາະ. ຂາຍເຮືອນນີ້. ຄັກຫັ້ນແຫຼະເຮືອນນີ້. ບ່າວອຸຫຼີກໍມາບໍ່ມື້ນີ້? ເພິ່ນເມືອເບິດແຫຼະ. ບ່າວອຸຫຼີຫັ້ນແຫຼະແຮ່ງມາແຕ່ເດິກ. ມາພີ້ນະ ຊີ້ນະ ເບິ່ງໜ້າເພິ່ນນະ. ໂອ້ຍ ບໍ່ ຊິເຮັດເອງ ເປັນໝໍ. ບ່າວອຸຫຼີຊື້ລາບຊີ້ນ ແລ້ວກໍມີບ່າວຈ່ອຍ ມີໃຜຫຼາຍຄົນ ຊື້ລາບຊີ້ນມາສູ່ກິນບໍ່? ໂດຍ. ຄັກແລ້ວຊະເນາະ. ພາກັນກິນແຊວໆ ເຕັມນີ້ແຫຼະ. ກິນລາບຊີ້ນເນາະ. ແມ່ນ ແຊບແລ້ວພີ່ນ້ອງເອີຍ. ອ້າວ ໂອ້ ຄັກປານຫຍັງພີ່ນ້ອງເອີຍເນາະ. ລູກຊີ້ນກໍລູກຊີ້ນ ຊີ້ນສົດອີ່ຫຼີເນາະ. ກິນມື້ນັ້ນນະ ກ່ອນຊິຮູ້. ມັນບໍ່ແມ່ນຊີ້ນແປງຕົວນີ້. ກິນໝົດຢູ່ຫຳ ແຊບບໍ່? ໄປກິນຢູ່ພຸ້ນ ພຸ້ນ ນີ້ແຕ່ນີ້ ພໍດີບໍ່ ຊີ້ນໝູນ້ອງ. ແປງກ່ອນບໍ່? ແຊບເລີຍນະ ເບິ່ງນີ້ເນາະ. ມັນບໍ່ຮູ້ດອກ. ແຊບບໍ່ລູກ? ຈັກຈາງຈັກເຄັມຍັງເວົ້າຢູ່ເດ້ຊະ ໃຫ້ຊື່ໆ. ຫຼາຍເດ້ເຜີເພິ່ນນະ. ຕັ້ງຫຼາຍເນາະ. ຫຼາຍ ຫຼາຍ ນີ້ ແບ່ງກັນໄດ້ເຮົາສອງຖ້ວຍບໍ່? ສອງຖ້ວຍພຸ້ນນະ. ເຮົາສອງຖ້ວຍ. ເອີ ເນາະ ບໍ່ເນາະ ບໍ່ວ່າຊີ້ນໄກ່. ຮະ? ຊີ້ນໝູ ແຕ່ວ່າ ຊີ້ນໝູບໍ່? ຂ້ອຍເບິ່ງຊີ້ນໝູນະ. ແມ່ນບໍ່? ມັນຄືໄກ່ຍັງຄືຊີ້ນຫຼາຍແທ້ຕິ. ກໍນັ້ນແຫຼະວ່າ ເຂົາຊິປາດເອົາແນວຊິໄດ້ມັນ. ມັນບໍ່ໂຕໃຫຍ່ປານນີ້ນະເນາະ ແມ່ຕູ້ເນາະ. ບໍ່ ບໍ່. ຊີ້ນໝູເພິ່ນເອົາມາຜ່ານ ເອົາມາຜ່ານເປັນອັນ ຊີ້ນໝູ. ຊີ້ນໄກ່ເຂົາຊິຜ່ານເອົາຫຍັງມັນ. ມັນບໍ່ມີຊີ້ນຫຼາຍປານນີ້ຕິ. ໂອ້ຍ ໄກ່ຕ່ອນເນາະ. ພໍຂາມັນ ມັນຊິອັນນັ້ນຄືກັນ. ຊີ້ນໄກ່ມັນບໍ່ຫຼາຍປານນີ້. ແມ່ນ ຊີ້ນໝູເພິ່ນຕຸນ ມັນອ່ອນແຫຼະເນາະ. ຂ້ອຍກໍປະສົບກໍຢາກ. ຮະ? ປະສົບຢາກວ່າ. ຖືປະສົບຢາກພໍດີບໍ່? ປະສົບຢາກ ເຂົ້ານະ. ຊ່ວງຫິວເຂົ້າ. ເອົາໃຫ້ກໍໄວ້ກິນມາແລ້ວພີ່ນ້ອງເອີຍເນາະ. ແລ້ວກໍຊຸມຜູ້ຍິງເພິ່ນກໍມາມື້ນີ້ ໄປ ສອງຄົນນີ້. ບໍ່ຮູ້ຊື່ ບໍ່? ເອົາໄປເມືອລະ. ຮະ? ໄປເມືອລະ. ໂອ້ຍ ເມືອກໍຈະເມືອບໍ່ໄດ້ ຄ່ຳຈຶ່ງໄປເອົາ. ໄປປ່ຽນເມືອແລ້ວ ຄ່ຳຈຶ່ງໄປເອົາ ຊິໄປຍົວເອົານ້ຳ. ໄດ້ປ່ຽນ ວ່າຊິໄປຍົວເອົານ້ຳບໍ່? ໄປຍົວເອົານ້ຳ. ນ້ຳມາໃຊ້ນີ້ແຫຼະ. ໃຊ້ມາຫຍັງນີ້ແຫຼະ. ຍັງວ່າໃຫ້ແປງຫຍັງກິນແຊບກ່ອນນະ ທາງນັ້ນເນາະ ຊິເບິດແຫຼະ. ແມ່ນບໍ່? ຫາກບໍ່ແປງກໍແຊບເດ້ ເຝີນີ້ນະ ມັນພໍດີເດ້. ມັນພໍດີຢູ່ແລ້ວ. ພໍດີແລ້ວ ແຊບແລ້ວ. ແບບເຝີນ້ຳຕົກເນາະ. ອັນນີ້ນ້ຳສົ້ມ ເຝີນ້ຳຕົກ. ຫຼາຍແນວຢູ່ ບໍ່ແພງ ຖ້ວຍ 40-50 ບໍ່ແພງ. ຖ້ວຍລະ 30 ພັນ. ແຕ່ເຂົາຈະໄດ້ກຳໄລເນາະ. ມີແຕ່ຮ້ານລາວນີ້ແຫຼະ ຮ້ານອື່ນບໍ່ໄດ້ອັນນີ້ນະ. ອັນນີ້ອີກເນາະ. ຄ່າຖົງອີກນະ. ບໍ່ໄດ້ເດ້ແມ່ຕູ້ເອີຍ ຮ້ານອື່ນບໍ່ໄດ້ເດ້ ສາຂານີ້ນະ. ເຂົາບໍ່ຂາຍດອກ. ໂອ້ຍ ຖ້ວຍລະ 50 ພຸ້ນແຫຼ້ວ. 50 ບໍ່ຊ່ຳນີ້. ບໍ່ໄດ້. ເຈົ້າຂາຍຢູ່ສະຫວັນ. 30 ພັນກະ ມັນປະມານຈັກບາດວະ ເປັນເງິນໄທວ່າຊັ້ນ ກໍບໍ່ເປັນເນາະ. ໂອ້ຍ ຈັ່ງແມ່ນພີ່ສັງເດ້ ເບິ່ງແດ່ຫົວ. ເອົາຫຍັງຫຳ? ເອົາພີ່ສັງດຽວນີ້. ໂອ້ຍ ບັກ ດູຫຼັກລ້ານ ຂ້ຽວກິນແລ້ວໄປນຳແມ່ ໄປແລ້ວພຸ້ນ ໄຟແຮງພຸ້ນໄປເອົາ. ຍັງເຫຼັ້ນຢູ່ ບໍ່ຈັກດອກ. ຄັກແນ່ຢູ່ເນາະ. ມັນຫິວເດ້. ຢູ່ນຳນ້ຳຢູ່. ປ້າ ໂຕໃສ່ຫຼາຍແທ້ຫຳນະ ເກືອ ນ້ຳປາເດ້ນະ ແລ້ວມັນເຄັມເດ້. ມັນຊິຈັກໄປໃສ. ຢ່າມັນໂລດ ເຮັດແນວໃດກໍເມື່ອຍແລ້ວ. ເອົາພີ່ສັງມາໃສ່ນະ. ໃສ່ຫຼາຍແລ້ວກໍເຄັມເດ້ນະ ນ້ຳປາ ນ້ຳປາເນາະ. ຫຍັບໄປ ຄືມາຢືນໃນນີ້. ຕັນເບິດເລີຍ. ໂອ້ ຄືໃສ່ຫຼາຍຕິແມ່. ເອົາ ຈັກໃສ່ຫຼາຍ ໄດ້ຫຼາຍ. ມີຫຍັງແດ່? ກໍບໍ່ເທົ່ານັ້ນແຫຼະ ຊິມີຫຍັງ ບໍ່ທັນໄດ້ກິນ. ອີຫຍັງນີ້ນະ? ໃນຖົ່ວດິນ ນ້ຳຕານນັ້ນ. ຖົ່ວດິນຂອງໂຕກໍມີຄືດຽວນັ້ນແຫຼະ. ກິນເພາະລູກ ປ້າແສນຊື້ມາໃຫ້ກິນ ປ້າແສນຊື້ມາໃຫ້ກິນເລີຍ. ນີ້ເດ້ ເອົາຜັກນີ້ໂຕມັກນະ. ເອົາ ເຈົ້າ ກິນຫຼາຍໆ ໃຫຍ່ໄວແດ່ ເຮັດວຽກເຮັດງານຊ່ອຍແມ່ນະ. ຂ້ອຍກໍກິນຫຼາຍກວ່ານຳໝູ່ເດ້. ເອີ ຄືບໍ່ໃສ່ຖ້ວຍໃສ່ຫຍັງແດ່ນະ? ເອົາໃສ່ອັນນັ້ນໂລດ. ເອົາໃສ່ຖ້ວຍໂລດ ຫຳ ໃຜຈະໄປກອງໄວ້ວ່າຊັ້ນ. ເອົາໃສ່ຖ້ວຍໂລດ. ຢູ່ພຸ້ນນະ ພຸ້ນນະ. ໂອ້ຍ ຢູ່ພຸ້ນຖືກເລີຍ ມັນຈະໃສ່ເນາະ. ເທວະດາບໍ່ມີດອກ. ເປັນໃດພີ່ນ້ອງເນາະ. ໂອ້ຍ ໃຫຍ່ຊື່ໆ. ເດັກນ້ອຍບ້ານເຮົາກໍໄດ້ປະມານນີ້ແຫຼະເນາະ. ເປັນຫຍັງກໍ ເພິ່ນວ່າເດັກນ້ອຍບ້ານເຮົາຫວາ ເພິ່ນກໍຢູ່ແບບທຳມະຊາດ ກິນທຳມະຊາດ. ທຳມະຊາດ ຢູ່ທຳມະຊາດ. ເອີ ໄປ ໜຶ່ງບາດກໍປຸງໃສ່. ເອີ ກິນໄປແບບໃດກໍໄດ້ເນາະ. ເປັນຫຍັງໄດ໋. ເພິ່ນເບິ່ງ ເປັນຜູ້ລະວັງເອົາແທ້ວ່າເປັນແຮງເປັນຊະບໍ່ ກິນວິຖີວິທາລາຍໄປແຮງແລ້ວຊະບໍ່. ເອີ ລາງບາດກໍບູດເບິ່ງເນາະ ມັນຢາກ. ແມ່ໄປດົມເບິ່ງບູດ ມັນກິນກໍບໍ່ໄດ້ເປັນ ຊິວ່າມັນຊິເຈັບທ້ອງເຈັບໄສ້ບໍ່ ແຕ່ໃດ. ເອົາແລ້ວກໍເຮົາເຄີຍຢູ່ເຄີຍກິນໄປຊີ້ ມັນລັບແລ້ວ ຮ່າງກາຍເຮົາມັນດຶງເດ້ແມ່. ລືມແລ້ວ. ເອີ ມັນກໍເລີຍພູມຕ້ານທານສູງເນາະ. ຜັກມີຄືກັນ ແຕ່ວ່າກວນຊິໄດ້ລ້າງລາງບາດນັ້ນກິນໂລດ. ເອີ. ນີ້ເສັ້ນໝີ່ຂາວພີ່ນ້ອງເອີຍເນາະ. ກິນຮອດມື້ແລງພຸ້ນ ເພິ່ນຊື້ໝີ່ມາໃຫ້ແມ່ຕູ້ກິນ. 30 ແຕ່ວ່າກໍໄດ້ ວ່າມັນມີແຕ່ຮ້ານດຽວນີ້ແຫຼະຂາຍແບບຊີ້ນະ. ໂອ້ຍ ແຕ່ກີ້ຍັງແຕ່ໝູ່ຂາຍ 30 ຖ້ວຍ 30 ແຫຼະ ລາວຍັງຂາຍ 25,000 ຢູ່ແຕ່ກີ້ 25,000 15,000. ໂອ້ຍ ແຕ່ກີ້ນະ ບັດນີ້ແຫຼະຄ່າ ດຽວນີ້ແຫຼະຂຶ້ນ ແຕ່ກີ້ກໍ ໂອ້ຍ ບໍ່ກິນແຕ່ໝາກເຜັດແນວດຽວ ເພາະວ່າມັນເປັນເຮືອນລາວເອງຫັ້ນນະແມ່ ກໍເລີຍແບບວ່າ ລາວບໍ່ໄດ້ ລາວບໍ່ໄດ້ເສຍຄ່າທົ່ງຄ່າທີ່ຫຍັງເດ້. ຄ່າທົ່ງຄ່າທີ່ກໍພໍຊິເຮັດຫຼາຍກວ່ານີ້ເນາະ ເຮັດໜ້ອຍກໍໄດ້ນະ. ຜູ້ໃດກິນກໍວ່າ ບາງເທື່ອລູກຄ້າໄປຈົ່ມບໍ່ໄດ້ລະ ໂອ້ຍ ຄືໃຫ້ຫຼາຍແທ້ວ່າຊັ້ນ. ແມ່ນຫັ້ນແຫຼະ. ເຈົ້າ ຄືໃຫ້ຫຼາຍໆ ແທ້ກໍຖ້ວຍ ໂອ້ ຄັນຄືວ່າເຮົາກິນຢູ່ອັນນັ້ນນີ້ ຖ້ວຍລະ 50 ກໍນີ້ ໄດ້ສ່ຳຂອງນ້ອງເພິ່ນນີ້ ໄດ້ສ່ຳນີ້. ໄດ້ສ່ຳນັ້ນເຫັນແລ້ວ. ໄດ້ສ່ຳນີ້ ຖ້ວຍນັ້ນນະ. ເຫັນເຂົາຊື້ມາ. ນີ້ມັນແບ່ງເຄິ່ງກັນ ຍັງໄດ້ບັກຫຼາຍ. ເອົາໃຫ້ແມ່ຕູ້ເພິ່ນກິນກ່ອນບາດນີ້ເດີ ແມ່ຕູ້ເດີ. ໂດຍ ໂດຍ. ເອົາ ດີມຸກດີໃຈນຳເດີ. ໂດຍ ໂດຍ. ເພິ່ນຢາກເຂົ້າກໍຂອບໃຈຫຼາຍເດີ ເພິ່ນຢາກເຂົ້າ. ເພິ່ນຢາກເຂົ້າ ກຳລັງຊິອຸ່ນເຂົ້າແລ້ວກໍໄດ້ເນາະ. ເອົາ ຄືຊິປິດໄຟໄວ້ແລ້ວບາດນີ້ເນາະ ຄືຊິບໍ່ອັນຕໍ່ແລ້ວບາດນີ້. ບໍ່ແລ້ວ. ມີແນວກິນເລີຍ. ແມ່ນໄດ້ກິນທີເດີເບິດ ກິນຮອດສາມເທື່ອພຸ້ນແລ້ວ. ໃຫ້ແມ່ຕູ້ເພິ່ນຫາເຮັດຢູ່ເຮັດກິນໄປພີ່ນ້ອງເອີຍ. ໄປ ທາງບ່າວແສນກໍຈະຂໍໂຕໄປກ່ອນບາດນີ້ເດີພີ່ນ້ອງເດີ. ເດືອນ ໂອ້ຍ ໄປຊະພີ່ນ້ອງເອີຍເນາະ. ໄມ້ກັບໝອກ ມັນຢາກສະຫຼຸດພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຈະຂໍໂຕໄປກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກຳລັງອອກມາແຕ່ບ້ານ ບ່າວແສນກໍໄດ້ເນາະ. ເຊົ້າໆນີ້ກໍມ້ຽນເຄື່ອງມ້ຽນຂອງຢູ່ເຮືອນຢູ່ຊານແຫຼະ ກໍເລີຍອອກມາຄ່ຳແດ່ພີ່ນ້ອງເອີຍ. ສຳລັບຄລິບນີ້ກໍ ເອົາ ຂໍໂຕໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກໍບໍ່ມີຫຍັງດອກມື້ນີ້ກໍເນາະ ເຂົ້າມາຢ້ຽມຢາມຖາມຂ່າວທາງແມ່ຕູ້ເພິ່ນຄືເກົ່າເນາະ. ມາຍິນດີນຳເພິ່ນທີ່ວ່າໄດ້ເຮືອນໄດ້ຊານໃໝ່. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ຄິດເຫັນເນາະ ເຮັດເຮືອນເຮັດຊານໃຫ້. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ.